ນີ້ກະພໍດີມີທາງພະອາຈານເນາະ ພະອາຈານເພິ່ນໄດ້ຮັບໂຊກພີ່ນ້ອງເອີຍ. ເພິ່ນວ່າເພິ່ນຊື້ລອດຕະລີເພິ່ນຂາຍບໍ່ເບິດ ແລ້ວເພິ່ນຮັບເອົາວ່າຊັ້ນເນາະ ເພິ່ນກໍເລີຍ ໂອ້ຍ ໂຊກໝານນຳວ່າຊັ້ນເອີຍ ວ່າຊັ້ນເນາະ ເພິ່ນກໍເລີຍຢາກຮ່ວມທຳບຸນເນາະ ໃຫ້ກຳລັງໃຈຄອບຄົວຂອງພວກເຮົາວ່າຊັ້ນພີ່ນ້ອງເອີຍເນາະ ເພື່ອເປັນກຳລັງແຮງໃຈສູ້ກັບວຽກກັບງານຕໍ່ໄປ ເພິ່ນວ່າເນາະ. ຊິແບ່ງໃຫ້ຜູ້ເທົ່າໃດເດ້ພີ່ນ້ອງເອີຍ? ບໍ່ເປັນຫຍັງ ນັ່ງຢູ່ຫັ້ນກໍໄດ້ເນາະ. ເອົາອັນທາງຕູ້ແມ່ກ່ອນເນາະ ທາງພະອາຈານເພິ່ນຢູ່ທາງໂຄລາດເນາະ ປາກຊ່ອງ ເພິ່ນວ່າເພິ່ນຝາກມາໃຫ້ທາງແມ່ເດີ ເປັນກຳລັງໃຈ ເພິ່ນວ່າພີ່ນ້ອງເອີຍເນາະ ສູ້ເດີ ເພິ່ນວ່າ. ເອົາຕາດຳກັບແມ່ ໂດຍ 2,000 ເນາະ. ອ້າວ ເຂີຍຫຼ້າເນາະ ເຂີຍຫຼ້າບໍ່ມາພີ່ນ້ອງເອີຍ. ລາວກໍຫຼ້າຄືກັນເດ້. ເອົາເຂີຍຫຼ້າກັບອັນສາວນາງພີ່ນ້ອງເອີຍ ສາວຄຳນາງຊື່ເພິ່ນ. ຂອບມຸກຂອບໃຈເພິ່ນກ່ອນ. ຂອບບຸນຂອບຄຸນເດີ ພະຄູບໍ? ເພິ່ນເປັນພະຄູພະອາຈານ ທີ່ວ່າຝາກເງິນມາໃຫ້ແມ່ຕຸ້ຍ ມີຄວາມສຸກຄວາມຈະເລີນ ໃຫ້ລ່ຳໃຫ້ລວຍເດີ ໃຫ້ຮຸ່ງເຮືອງຄືເດືອນຄືດາວເດີ ພະຄູເອີຍ ສາທຸ. ເອົາ. ໃຫ້ລ່ຳໃຫ້ລວຍ ຫາເງິນຫາທອງ ໃຫ້ລ່ຳໃຫ້ລວຍ ມີແຕ່ໂຊກລ່ຳໂຊກລວຍເດີລູກເດີ ໃຫ້ສຸຂະພາບແຂງແຮງ. ກໍມ່ວນຊິແຫຼະ ໄປມ່ວນຢູ່ໂຮງໝໍພຸ້ນແຫຼະລະຈຸ. ໄປມາຈະຮອດຜູ້ແກ່ກັນລະຫວາ ມາປ້າໃຫຍ່ ມາເດີ ມາເດີ ຜູກແຂນ. ເອົາ ຕັດພາບມາທາງບາດນີ້ພີ່ນ້ອງເອີຍ ຫຼັງຈາກກິນຕຳບັກຫຸ່ງບັກຮວຍຮຽບຮ້ອຍເນາະ ທາງປ້າໃຫຍ່ປ້ານ້ອຍ ທາງປ້າຈ່ອຍລຸງຈ່ອຍ ບາດນີ້ພີ່ນ້ອງເອີຍເນາະ ເພິ່ນມາຫົດທາງແມ່ຕຸ້ຍເນາະ ເປັນເຈົ້າເປັນນາຍເດີລູກເດີ. ເດີນເດີ ບັດນີ້ນັ້ນ ເອົາ ໃຫ້ລ້ຽງລູກຍິງໃຫ້ເຕັມພະງາຍ ລ້ຽງລູກຊາຍໃຫ້ເຕັມພະເຂົ້າ ລ້ຽງແນວໃດໃຫ້ລູກເຈົ້າເປັນເຈົ້າເປັນນາຍເດີລູກເດີ. ເອົາ ກິນໄໝ? ເຂົາຢາກກິນເຂົ້າເລີຍ ຊວນວ່ານະ ຮອດແລ້ວຝົນຕົກແລ້ວ ນີ້ໆ ໃສ່ກະຍາວຢູ່ນີ້ກໍຕຳເບິ່ງແດ່ ກິນໄປກໍອີ່ມ. ເຄາະອະລອກຕອກແປັກ ເອົ້າ ມື້ເຊົ້າເວົ້າມາແລງ ເວົ້າມຶງເວົ້າກູ ເວົ້າແນວນັ້ນແນວນີ້ ບໍ່ໃຫ້ເວົ້າກູເວົ້າມຶງ ຜົວເມຍນີ້ ຜົວເມຍນີ້ ໃຫ້ເຈົ້າຮ້ອງເຈົ້າຮ້ອງຂ້ອຍເດີລູກເດີ ຜົວດຽວເມຍດຽວເຈົ້ານັ້ນ ບໍ່ໃຫ້ເຈົ້າຮ້ອງກູຮ້ອງມຶງ ມີແຕ່ເຈົ້າລະຂ້ອຍເດີລູກເດີ ໃຫ້ເຈົ້າໝັ້ນ ທາງຫຼັງນີ້ບໍ່ແມ່ນປານໃດເດີ ທາງຫຼັງເຈົ້າຂ້ອຍນີ້ ໃຫ້ເຈົ້າໝັ້ນເຈົ້າຍືນ ໃຫ້ເຈົ້າຢູ່ດີມີແຮງ ອ້າວ ຄວາມເຈັບໃຫ້ແລ່ນກາຍ ຄວາມຕາຍໃຫ້ແລ່ນເວັ້ນ ໃຫ້ເຈົ້າມີໄສເຫຼື້ອມໆ ຄືຕາເວັນຂຶ້ນໃໝ່ເດີລູກເດີ ໃຫ້ເຈົ້າໃສມ່ອງໆ ຄືແກ້ວໜ່ວຍຄຳເດີນາງເດີ ເງິນຄຳບໍ່ໃຫ້ເຂົ້າເຈົ້າຂາດເຂີນທັງໃຊ້ເດີນາງ ອ້າວ ຜົວເມຍນີ້ໃຫ້ເຈົ້າ ເຈົ້າລະຂ້ອຍ ຂ້ອຍເຈົ້າ ບໍ່ໃຫ້ຮ້ອງມຶງຮ້ອງກູເດີລູກເດີ ນຳຝ້າຍເສັ້ນນີ້ນຳແມ່ຕຸ້ຍຜູກໃຫ້ເດີລູກເດີ. ເອົ້າ ນີ້ໄດ້ຈ້ະ ໝັ້ນຍືນ ຍືນຄືກັນນີ້ແຫຼະເນາະ. ມານາງ ມານາງ ອ້າວ ໜຶ່ງ ສອງ ສາມ ສີ່ ຫ້າ ຕົກຂໍ້ເຈັບຂໍ້ໄຂ້ ຂໍ້ຫວັດຂໍ້ໄອ ລົງໃຕ້ລົງຕ່ຳເດີ ອ້າວ ມາ ຮ້າຍກວ່ານີ້ ຮ້າຍກວ່ານີ້ ອັນດີລະ ກວດເຂົ້າ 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 ກວດຂັນມາເດີ ນ້ອຍເອີຍ ນີ້ແລ້ວ ມາຢາມແມ່ກະປີໃໝ່ມາຮອດແລ້ວ. ບໍ່ແມ່ນນ້ອຍເດີ ຄືກັນໄດ້ລາວອະ ດອນເອີຍ ດອນເອີຍ ມີຫຍັງກະຢ່າເດີ ລູກແມ່ດຽວກັນຢູ່ ໃຫ້ເຈົ້າອັນຢູ່ດີມີແຮງ ປີໃໝ່ສົ່ງທ້າຍປີເກົ່າໄປແລ້ວ ປີນີ້ນະມັນດີ ມັນລ່ຳມັນລວຍ ໂຊກເງິນໂຊກຄຳເດີນາງເດີ ໃຫ້ເຈົ້າໄດ້ລົດຕູ້ລົດເກັງ ໃຫ້ເຈົ້າອັນມີ ອັນວ່າຄວາມສຸກຄວາມຈະເລີນ ຜູ້ດຽວເມຍດຽວເດີລູກເດີ ໃຫ້ໝັ້ນໃຫ້ຍືນ ໝັ້ນຍືນເດີ ບັດນີ້ນະ. ອ້າວ ນ້ອຍເອີຍ. ຍັງຫຼານນ້ອຍ. ເອົາ ເມື່ອກີ້ນີ້ສຽງມະຍຸມມະຍ້ອຍໜ້ອຍໜຶ່ງ ພີ່ນ້ອງເອີຍ ເພິ່ນຜູກຕໍ່ແຂນ ເອົາພອນນຳແມ່ຕຸ້ຍເພິ່ນເນາະ ທາງຄອບຄົວຂອງທາງແມ່ນ້ອງເຊີເພິ່ນເນາະ ເພິ່ນກໍມາເບິດເລີຍມື້ນີ້ ພີ່ນ້ອງເອີຍ ທັງປ້າໃຫຍ່ ປ້ານ້ອຍ ປ້າຈ່ອຍ ປ້າຜອມ ມາເບິດ ພີ່ນ້ອງເອີຍເນາະ. ເອົາ ສະບາຍດີພີ່ນ້ອງເພິ່ນແດ່. ສະບາຍດີ ສະບາຍດີ ສະບາຍດີເນາະ ສາວຕາດຳເພິ່ນ ອາກາດຮ້ອນ ອາລົມບໍ່ດີປານໃດ ພີ່ນ້ອງເອີຍ ແລ່ນພຸ້ນແລ່ນພີ້ຢູ່ ເພິ່ນໄປຫຼິ້ນນຳໝູ່ແລ້ວເນາະ ໃຫ້ແມ່ເພິ່ນນັ່ງແທນມື້ນີ້ ພີ່ນ້ອງເອີຍ. ໂທ້ ເອົາ ເປັນພຽກຢູ່ບາດນີ້ ພີ່ນ້ອງເອີຍເນາະ. ນັ່ງກັບເຈືອ. ເຄີຍຫຼ້າຍັງບໍ່ມາເນາະ ເພິ່ນເມືອຫົດນ້ຳດຳຫົວທາງພໍ່ແມ່ເພິ່ນທາງນັ້ນ ເພິ່ນຍັງບໍ່ທັນມາຢູ່ທາງນັ້ນ ພີ່ນ້ອງເນາະ. ໄກກັນເຕີບເດ້ ອີກເມືອງໜຶ່ງພຸ້ນລາວຢູ່ກໍໄດ້ ພີ່ນ້ອງ ກໍຂີ່ລົດໄປລົດມາຢູ່ເນາະ. ບໍ່ເປັນຫຍັງ ຊິມອບໃຫ້ທາງລູກເມຍເພິ່ນກໍໄດ້ເນາະ. ພໍດີມື້ນີ້ ພີ່ນ້ອງເອີຍເນາະ ມີລາງວັນເດ້ມື້ນີ້ ພີ່ນ້ອງ ເລກອອກເນາະ ລາງວັນທີໜຶ່ງແຕກມື້ນີ້ ແຈັກພອດ ຮຽບຮ້ອຍກ່ອນ. ຈັກເລກຫຍັງອອກເນາະ? ເລກເຕົ່າ 67 227 27 27 ກັບ 85 ເນາະ. ແມ່ນ ຂ້າງລ່າງນີ້ 85 ແມ່ນບໍ່? ພີ່ນ້ອງເອີຍ ໝານກັນຢູ່ບໍ່ເນາະ? ຮຽບຮ້ອຍ. ເອົາ ທາງລຸງຈ້ອຍມາເດ້ ຄື ເອົາ ມານັ່ງ ມານັ່ງ ມານັ່ງຮຽງກັນຢູ່. ນັ່ງພີ້ແຫຼະ ນັ່ງ ມານັ່ງກັບເມຍພີ້ ນັ່ງໃກ້ເມຍແດ່. ເອົາໃຫ້ພີ່ເຮົາແມ່ຕຸ້ຍ ເຂົາເຈົ້າວ່າບໍ່ເອົາແລ້ວ ເມື່ອກີ້ບໍ່ແມ່ນ ວ່າບໍ່ແມ່ນລຸງຈ້ອຍລະວ່າ. ມາເຮົາໄປນັ່ງ ວ່າຜູ້ບ່າວມາທາງໃດລະວ່າ. ເພິ່ນນັ່ງເປັນຄູ່ ນັ່ງເປັນຄູ່. ເອົາຊະນະ ເອົາ ນັ່ງຄູ່ກັນນະ ເອົາ. ເອົາ ຈູນໝ່ອງໄມ້ກ່ອນ ພີ່ນ້ອງເອີຍ ເພິ່ນຍັງບໍ່ແລ້ວຢູ່. ໄດ້ທີ່ຢູ່ຕິ. ໂທ້ ມຸມກ້ອງວ່າໃຫຍ່ແລ້ວ ພີ່ນ້ອງເອີຍເນາະ ຍັງບໍ່ຫຸ້ມມືຫໍ່ຢູ່. ເຕັມອາຍະບາດນີ້. ເອົາເນາະ ເອົາ ອັນຮ່ວມກັນສະບາຍດີອີກລອບໜຶ່ງແດ່. ສະບາຍດີ ສະບາຍດີ ເນາະ. ເອົາເນາະ ກະບໍ່ເວົ້າຫຼາຍໃຫຍ່ກັນຫ່າງເນາະ ຄລິບນີ້ກະພໍດີມີທາງພະອາຈານເນາະ ພະອາຈານເພິ່ນໄດ້ຮັບໂຊກ ພີ່ນ້ອງເອີຍ. ເພິ່ນວ່າເພິ່ນຊື້ລົດເຕີຣີ ເພິ່ນຂາຍບໍ່ເບິດແລ້ວ ເພິ່ນຮັບເອົາວ່າຊັ້ນເນາະ ເພິ່ນກໍເລີຍ ໂອ້ຍ ໂຊກໝານນຳວ່າຊັ້ນເອີຍ ວ່າຊັ້ນເນາະ ເພິ່ນກໍເລີຍຢາກຮ່ວມທຳບຸນເນາະ ໃຫ້ກຳລັງໃຈຄອບຄົວຂອງພວກເຮົາວ່າຊັ້ນ ພີ່ນ້ອງເອີຍເນາະ ເພື່ອເປັນກຳລັງແຮງໃຈສູ້ກັບວຽກກັບງານຕໍ່ໄປ ເພິ່ນວ່າເນາະ. ຮູ້ສຶກວ່າຊິມີເບິດເລີຍເດ້ນີ້ ພີ່ນ້ອງເອີຍ ແຕ່ລະຄົນນີ້ເນາະ ເປັນຄອບຄົວແລະກັນ ເພິ່ນວ່າເນາະ ເປັນນ້ຳໃຈປີໃໝ່ເດີ ເພິ່ນວ່າ ພີ່ນ້ອງເອີຍເນາະ. ເອົາເນາະ ຈັກຊິເລີ່ມຜູ້ໃດເດ້ກ່ອນບາດນີ້ເນາະ ກໍເລີ່ມທາງນາງພະຍາເພິ່ນແລ້ວກັນເນາະ ກ່ອນ ທາງຕູ້ແມ່ເນາະ. ລາວເປັນສາວພະຍາເດ້ນີ້ນະ. ເອົາ ພີ່ນ້ອງເອີຍເນາະ ບໍ່ຫຸ້ມບໍ່ຫໍ່ຊ້ຳບາດນີ້ ເຮັດຈັ່ງໃດ? ທາງພະອາຈານເນາະ ດຽວອ່ານ ດຽວມອບກ່ອນເນາະ ຈັ່ງອ່ານຊື່ເພິ່ນທີດຽວເນາະ. ດຽວເດີ ຈັກເພິ່ນຊິແບ່ງໃຫ້ຜູ້ເທົ່າໃດເດ້ ພີ່ນ້ອງເອີຍ. ບໍ່ເປັນຫຍັງ ນັ່ງຢູ່ຫັ້ນກໍໄດ້ເນາະ. ເອົາອັນທາງຕູ້ແມ່ກ່ອນເນາະ ທາງພະອາຈານເພິ່ນຢູ່ທາງໂຄລາດເນາະ ປາກຊ່ອງ ເພິ່ນວ່າເພິ່ນຝາກມາໃຫ້ທາງແມ່ເດີ ເປັນກຳລັງໃຈ ເພິ່ນວ່າ ພີ່ນ້ອງເອີຍເນາະ ສູ້ເດີ ເພິ່ນວ່າ ແຮງເດີ. ແລ້ວກໍໄລ່ໆລົງມາກ່ອນບາດນີ້ ພີ່ນ້ອງເອີຍເນາະ. ອັນນີ້ທາງສາວຕາດຳກັບແມ່ ໂດຍ 2000 ເນາະ. ອ້າວ ເຄີຍຫຼ້າເນາະ ເຄີຍຫຼ້າບໍ່ມາ ພີ່ນ້ອງເອີຍ. ລາວກໍຫຼ້າຄືກັນເດ້. ເອົາ ເຄີຍຫຼ້າກັບອັນສາວນາງ ພີ່ນ້ອງເອີຍ ສາວຄຳນາງ ຊື່ເພິ່ນເນາະ 2000 ພີ່ນ້ອງເນາະ. ແລ້ວກໍກັນເດີ ພາງຽບກ່ອນເດີ ງຽບກ່ອນເດີ. ອັນນີ້ທາງເຄີຍກາງເນາະ ເຄີຍຫຼ້າຂອງບ່າວຈັນຄືກັນແຫຼະ ອັນນີ້ກໍໄດ້ເນາະ ນີ້ກໍ 2000 ຄືກັນເດີເນາະ. ພີ່ນ້ອງເອີຍ ອັນນີ້ທາງປ້າໃຫຍ່ເນາະ ປ້າໃຫຍ່ 1000 ພີ່ນ້ອງເອີຍ. ອັນນີ້ທາງປ້າເໝີເນາະ ປ້າເໝີກະ 1000 ຄືກັນເດີເນາະ. ຄອບຄົວເປັນຄອບຄົວເດີ. ໃສ່ອີກກໍບາດນີ້ ຮະ ເຫຼືອເຮັດໄດ້ນີ້ຕິ ເຫຼືອບໍ່ນະ 1000 ເພິ່ນຝາກໃຫ້ອັນຄ່າສົ່ງເຂົ້າສົ່ງນ້ຳທຸກພໍ່ເນາະ ເປັນຄ່າເດີນທາງເພິ່ນວ່າ ພີ່ນ້ອງເອີຍເນາະ. ຂາດໄດ້ ມັນຂາດ ກໍເລີ່ມນັບເບິ່ງກ່ອນ. ເພິ່ນຝາກມາ 10,000 ແມ່ນຢູ່ບໍ່? ເບິ່ງຢູ່ ຄົບຢູ່ບໍ່? ບ່າວບຸນສອງ ຫົກແລ້ວເຮົານີ້ ເຈັດ ແປດ ເກົ້າ 10 ເນາະ ໂອເຄ ຄົບເບິດແລ້ວບາດນີ້ພີ່ນ້ອງເອີຍເນາະ ມີແຕ່ ເອົາເນາະ ດຽວຊິອ່ານຊື່ອ່ານສຽງເພິ່ນກ່ອນເດີ. ທາງພະອາຈານເພິ່ນກໍຝາກມາໃຫ້ຕະຫຼອດພີ່ນ້ອງເອີຍ ຜ່ານທາງບ່າວບຸນແດ່ ແລ້ວກໍຜ່ານທາງບ່າວຈັນແດ່ເນາະ. ຮອບນີ້ເພິ່ນຝາກຂອງຂວັນປີໃໝ່ລາວເນາະ ເປັນທາງພະຄູວິລະທຳ ພະຄູວິລະວົງເນາະ ຊື່ເພິ່ນ ຂໍໂທດຂໍອະໄພ ພະຄູວິລະວົງ ຈາກຝັ່ງໄທເນາະ ເພິ່ນຢູ່ອຳເພີປາກຊ່ອງ ຈັງຫວັດນະຄອນລາຊະສີມາເນາະ. ເພິ່ນຝາກນ້ຳຈິດນ້ຳໃຈໃຫ້ໃນມື້ນີ້ພີ່ນ້ອງເອີຍເນາະ ມີແຕ່ຝາກອວຍໄຊອວຍພອນໃຫ້ທາງພະຄູເພິ່ນເດີເນາະ ໃຫ້ເພິ່ນຢູ່ດີມີແຮງ ຂອບບຸນຂອບຄຸນເພິ່ນຫຼາຍໆເນາະ. ເອົາ ທາງຕູ້ແມ່ ຂອບມຸກຂອບໃຈເພິ່ນກ່ອນ. ເດີ ຂອບບຸນຂອບຄຸນເດີ ພະຄູບໍ? ເພິ່ນເປັນພະຄູພະອາຈານ ທີ່ວ່າຝາກເງິນມາໃຫ້ແມ່ຕຸ້ຍ ມີຄວາມສຸກຄວາມຈະເລີນ ໃຫ້ລ່ຳໃຫ້ລວຍເດີ ໃຫ້ຮຸ່ງເຮືອງຄືເດືອນຄືດາວເດີ ພະຄູເອີຍ ສາທຸ. ເອົາທາງບ່າວບຸນບາດນີ້ ໂດຍ ໃຫ້ບ່າວບຸນເປັນຕົວແທນ. ເອົາທີລະຄົນ ທີລະຄົນ ເນາະ ພີ່ນ້ອງເອີຍ ກະທາງອາວຸດເນາະ ເປັນຕົວແທນເນາະ ຫຼືວ່າເປັນອີກໜຶ່ງຄອບຄົວ ພີ່ນ້ອງເອີຍ ທີ່ວ່າທາງພະອາຈານ ຫຼືວ່າພະຄູເພິ່ນກະໄດ້ໃຫ້ກຳລັງໃຈໂດຍມາຕະຫຼອດ ພີ່ນ້ອງ ແລ້ວກະຊັບພອດ ແລ້ວກະຄອມເມັນຕິເຕືອນເນາະ ສິ່ງຕ່າງໆຕະຫຼອດມາ ແລ້ວກະແນະນຳຕ່າງໆນັ້ນແຫຼະ ພີ່ນ້ອງເອີຍ ທາງພະຄູວິລະທຳພົງເພິ່ນນີ້ເນາະ ຢູ່ທີ່ຈັງຫວັດນະຄອນລາຊະສີມາ ຫຼືວ່າໂຄລາດ ພີ່ນ້ອງເອີຍເນາະ. ເພິ່ນກະລ່າສຸດເນາະ ເພິ່ນກະໄດ້ຍິນຂ່າວເນາະ ທາງດ້ານຄອບຄົວເຮົາ ທີ່ທາງແຂກເພິ່ນກະໄດ້ໄປບຳບັດ ພີ່ນ້ອງເອີຍ ເພິ່ນກະສົ່ງຂໍ້ຄວາມມາ ໂອ້ ຍາວຢຽດເລີຍ ພີ່ນ້ອງເອີຍ ເພື່ອໃຫ້ກຳລັງໃຈທາງດ້ານຄອບຄົວເຮົາ. ທາງບຸນໄດ້ຮັບຟັງ ແລ້ວກະຮູ້ສຶກເນາະ ປຶ້ມປີຕິ ແລ້ວກະຮູ້ສຶກມີກຳລັງໃຈ ພີ່ນ້ອງເອີຍເນາະ ແລ້ວກະຮູ້ສຶກອຶດສູ້ເນາະ ແລ້ວກະເພື່ອທາງຄອບຄົວເຮົາເອງ ພີ່ນ້ອງເອີຍ ທຸກຄົນຕ້ອງມີຜິດມີພາດກັນໄດ້ ລາວວ່າເນາະ ແຕ່ເຮົາກໍຄົນທີ່ຢູ່ຕ້ອງສູ້ຕໍ່ໄປ ແລ້ວກໍໃຫ້ກຳລັງໃຈກັນຕໍ່ໄປເນາະ. ຈັ່ງໃດກໍທາງອາວຸດເນາະ ກໍຂໍຂອບຄຸນຂອບຄຸນ ຂອບອົກຂອບໃຈທາງພະອາຈານເນາະ ວິລະທຳມະວົງເນາະ ເພິ່ນກະຊົດຊ່ວຍມາຕະຫຼອດ ແລ້ວກະໃຫ້ເປັນສະພານບຸນໄດ້ມາຕະຫຼອດ ພີ່ນ້ອງເອີຍເນາະ. ຈັ່ງໃດອາວຸດກະປີໃໝ່ນີ້ເນາະ ປີໃໝ່ລາວ ປີໃໝ່ໄທ ທາງບຸນກະບໍ່ມີຫຍັງຕອບແທນ ມີແຕ່ຄຳອວຍພອນອວຍໄຊເນາະ ໃຫ້ກັບທາງພະອາຈານ ຫຼືວ່າພະຄູ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ພະຄູເດີເນາະ ໃຫ້ຢູ່ດີມີແຮງ ໃຫ້ສຸກກາຍສະບາຍໃຈເນາະ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເນາະ. ສິ່ງສຳຄັນກໍຄືສຸຂະພາບເນາະ ແລ້ວກໍໃຫ້ພະຄູ ຖ່າຍຮູບກ່ອນ ຖ່າຍຮູບກ່ອນ ຢາກໄປເດີ ໃນທຳຕະຫຼອດໄປເດີເນາະ ໃຫ້ເປັນຮົ່ມໂພໃສ່ໃຫ້ລູກໃຫ້ຫຼານຕະຫຼອດໄປເດີເນາະ. ສາທຸ. ເອົາມາຂ້າງນີ້ ຂ້າງນີ້ ບາດນີ້ຂ້າງນີ້ກ່ອນ ທາງລູກຈ້ອຍກ່ອນເນາະ. ເຈັບຄໍແຫຼະເວົ້າຫຍັງ ສຽງອອກໄປເມື່ອໃດ ສາມມື້ແລ້ວເນາະ ສາມມື້ເລີຍເນາະ. ເອົາ ຝາກຂອບອົກຂອບໃຈ ຂອບຄຸນຂອບຄຸນທາງພະອາຈານເພິ່ນແດ່ເນາະ. ໂດຍ ຂອບຄຸນ ຂອບອົກຂອບໃຈທາງພະອາຈານເດີ ຂໍໃຫ້ພະອາຈານຢູ່ດີມີແຮງ ຈະເລີນໃນສິນໃນທຳເນາະ ໃຫ້ຢູ່ດີມີແຮງ ຂອບຄຸນຂອບຄຸນທີ່ຝາກເງິນຝາກຄຳມາໃຫ້ລູກໃຫ້ຫຼານເນາະ ໃຫ້ຢູ່ດີມີແຮງ ໃຫ້ສຸຂະພາບຮ່າງກາຍແຂງແຮງ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປ ສາທຸ. ໂອ້ຍ ທາງປ້າໃຫຍ່ເພິ່ນບາດນີ້ເນາະ. ໂດຍ ທາງເຮົາກະບໍ່ມີຫຍັງຕອບບຸນແທນຄຸນເນາະ ມີແຕ່ຄຳອວຍພອນເນາະ ກະຂໍໃຫ້ພະອາຈານເພິ່ນເນາະ ຈົ່ງພົບແຕ່ຄວາມສຸກຄວາມຈະເລີນເນາະ ຈະເລີນໃນສິນໃນທຳ ໃຫ້ຢູ່ດີມີແຮງພະອາຈານເນາະ ກະໃຫ້ສຸກກາຍສະບາຍໃຈເນາະ ປີໃໝ່ນີ້ກະມີແຕ່ຄວາມສຸກຄວາມຈະເລີນເດີເນາະ ສາທຸ. ໂອ້ຍເນາະ ເອົາໄປທາງໃດບາດນີ້ເນາະ ປ້ານ້ອຍ ປ້າຈ້ອຍ ປ້າໃຫຍ່ກໍໄປເບິດເລີຍ ຍັງພຸ້ນບາດນີ້ ທາງອັນແມ່ລູກອ່ອນເພິ່ນພຸ້ນເນາະ ພີ່ນ້ອງເອີຍ. ສະບາຍໃຈ ຢູ່ດີມີແຮງ ປີໃໝ່. ບໍ່ສະບາຍທາງໃດກໍພີ່ນ້ອງເອີຍ ເພິ່ນແອວແດ່ເນາະ ຂອບ ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ. ໂດຍ ສາທຸເນາະ ໂດຍ ເອົາຜ້າເພິ່ນນັ້ນອອກອັນຮ່ອນກ່ອນກໍໄດ້ທາງນັ້ນ. ໂອ້ຍເນາະ ນ້ອງເຊີ ນ້ອງເຊີ ບາດນີ້ພະອາຈານເພິ່ນອັນວ່າເມດຕາເຈົ້າເປັນພິເສດໄດ້ນີ້ ພີ່ນ້ອງເອີຍເນາະ ເພິ່ນວ່າ ໂອ້ຍ ແມ່ລູກ ຂໍໃຫ້ພະອາຈານຢູ່ດີມີແຮງເດີ ປີໃໝ່ ມີ ສຸຂະພາບດີແຂງແຮງເນາະ ອາຍຸໝັ້ນຂວັນຍືນເດີ ໂຊກໝານລ່ຳລວຍ ສາ ທຸ ໃຫ້ຕາດຳກໍຮ່ຳຮຽນຂຶ້ນ ຄືນ້ຳຄືໃນເດີ ຕາດຳເດີ. ເງິນກ້ອນນີ້ກໍເພິ່ນຝາກມາໃຫ້ເປັນກຳລັງແຮງໃຈເນາະ ຊື້ກິນອາດຈະເບິດໃນມື້ນີ້ກໍເບິດພີ່ນ້ອງເອີຍ ແຕ່ວ່າຖ້າເຮົາເອົາໄປໃຊ້ໃນສິ່ງທີ່ເປັນປະໂຫຍດເນາະ ເປັນທຶນໃນການດຳລົງຊີວິດ ມັນອາດຊິເຮັດເງິນກ້ອນ 1,000 ບາດນີ້ເນາະ ກາຍເປັນ 10,000 ຫຼືວ່າ 500 ກີບກໍໄດ້ເນາະ ພີ່ນ້ອງເອີຍ ແມ່ນບໍ່? ບໍ່ແມ່ນເນາະ ເປັນໝື່ນເປັນແສນເນາະ ໄດ້ພີ່ນ້ອງເອີຍເນາະ ຂໍໃຫ້ໃຊ້ຢ່າງລະມັດລະວັງເນາະ ມີສະຕິພີ່ນ້ອງເອີຍ ເອົາ ສ່ຳນີ້ກ່ອນຊະເນາະ ເອົາ ລາພີ່ລານ້ອງເບິດສູ່ຄູ່ສູ່ຄົນນຳແດ່. ໂດຍ ສະບາຍດີ ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ໂດຍ ຢູ່ດີມີແຮງເນາະ ເປັນກຳລັງໃຈເດີ ເພິ່ນວ່າ ພີ່ນ້ອງເອີຍເນາະ ຝາກ. ເນາະ ກະຜ່ານໄປພີ່ນ້ອງເອີຍເນາະ ກັບການລວມຍາດມື້ນີ້ ລວມຍາດພີ່ນ້ອງ ທັງສອງຝັ່ງສອງຝ່າຍ ທາງບ່າວຈັນກໍໄດ້ພີ່ນ້ອງເອີຍເນາະ ແຕ່ກໍຍັງບໍ່ຄົບປານໃດ ເພາະວ່ານ້ອງຊາຍຂອງບ່າວຈັນນີ້ພີ່ນ້ອງເອີຍເນາະ ເພິ່ນກໍຍັງຢູ່ທີ່ຝັ່ງໄທເນາະ ສູ້ວຽກສູ້ງານຢູ່ພຸ້ນພີ່ນ້ອງເອີຍ ກັບລູກກັບເມຍ ເພາະວ່ານ້ອງເພິ່ນໄດ້ໄປເອົາລູກເອົາເມຍຢູ່ພຸ້ນພີ່ນ້ອງເອີຍ ແຂວງຈຳປາສັກພຸ້ນແຫຼະ ອັດຕະປືພຸ້ນພີ່ນ້ອງເອີຍ ໃຕ້ສຸດເນາະ ເມືອງໂຂງຂີ້ນາກ ທີ່ນີ້ກໍເນື່ອງໃນພາລະຄອບຄົວ ທາງນັ້ນກໍໄດ້ເນາະ ເລີຍຕັດສິນໃຈໄປສູ້ວຽກສູ້ງານ ສ້າງສາຄອບຄົວເນາະ ຝາກຝັງກັບຝັ່ງໄທພຸ້ນພີ່ນ້ອງເອີຍເນາະ ເອົາ ພຸ້ນແຫຼະ ໂອກາດໜ້າພາໃໝ່ຈັ່ງຊິມາພົບມາພໍ້ກັນອີກເນາະ ພີ່ນ້ອງເນາະ ເນາະ ສຳລັບໂຕທາງບ່າວຈັນພີ່ນ້ອງເອີຍ ກະກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນເດີ ເຈີກັນຄືເກົ່າພີ່ນ້ອງເອີຍ ກັບບ່າວຈັນອີກແລ້ວເນາະ ມື້ນີ້ກໍໄດ້ ມື້ນີ້ພີ່ນ້ອງເອີຍເນາະ ເປັນວັນທີ່ສຸດແສນດີໃຈ ທາງບ່າວຈັນກະຖືວ່າໄດ້ຮັບນ້ຳໃຈເນາະ ແລະກະແຮງໃຈຈາກທາງພະອາຈານພີ່ນ້ອງເອີຍເນາະ ກໍຕ້ອງຂໍຂອບບຸນຂອບຄຸນ ຂອບພະຄຸນທາງພະອາຈານ ທາງພະຄູເນາະ ເພິ່ນຢູ່ຈັງຫວັດລາຊະສີມາ ອຳເພີປາກຊ່ອງວ່າຊັ້ນພີ່ນ້ອງເອີຍເນາະ ທາງພະອາຈານ ເບິ່ງຊື່ເພິ່ນກ່ອນເນາະ ທາງພະອາຈານພະຄູວີລະວົງ ພີ່ນ້ອງເອີຍ ພະຄູວີລະທຳມະວົງເນາະ ຖ້າອ່ານຊື່ເພິ່ນຜິດພາດປະການໃດກະກາບຂໍໂທດຂໍອະໄພເດີ ທາງພະອາຈານເດີເນາະ ອ່ານຕົວອັກສອນໄທກະບໍ່ຄ່ອຍແຕກປານໃດ ເປັນຕົວສຽງຍາກແດ່ກະອ່ານບໍ່ອອກພີ່ນ້ອງເອີຍເນາະ ພະຄູວີລະທຳມະວົງເນາະ ເພິ່ນຢູ່ຈັງຫວັດລາຊະສີມາ ຫຼືວ່າໂຄລາດເນາະ ພຽງເນາະ ເພິ່ນກະມີນ້ຳຈິດນ້ຳໃຈເນາະ ສົ່ງກຳລັງແຮງໃຈໃຫ້ຄອບຄົວຂອງພວກເຮົາມື້ນີ້ພີ່ນ້ອງເອີຍ ໂດຍສະເພາະທາງແມ່ຕຸ້ຍເນາະ ເພິ່ນກະ ໂອ້ຍ ວ່າຊັ້ນ ໄດ້ເບິ່ງທາງແມ່ຕຸ້ຍ ແລະ ຄອບຄົວຂອງບ່າວຈັນຮ້ອງໄຫ້ໃນມື້ນັ້ນ ທາງນ້ຳຕາພະອາຈານເພິ່ນກະກັ້ນບໍ່ຢູ່ ເພິ່ນວ່າພີ່ນ້ອງເອີຍ ໄຫ້ຕາມເນາະ ທຸກຄົນມັນມີຜິດມີພາດກັນໄດ້ ເພິ່ນວ່າພີ່ນ້ອງເອີຍເນາະ ກໍຕ້ອງຂໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານ ແລະກະຜູ້ໃຫຍ່ໃຈດີທຸກຄົນ ທີ່ຍັງໃຫ້ກຳລັງແຮງໃຈ ທີ່ຍັງບໍ່ໂກດບໍ່ຄຽດທາງຄອບຄົວຂອງພວກເຮົາ ຍັງຮັກຍັງແພງຄືເກົ່າ ວ່າຊັ້ນພີ່ນ້ອງເອີຍເນາະ ກະຂອບພະຄຸນ ຂອບບຸນຂອບຄຸນທາງບ່າວຈັນກະໄດ້ເນາະ ບໍ່ມີຄຳໃດແລ້ວພີ່ນ້ອງເອີຍ ຊິຕອບແທນບຸນຄຸນເນາະ ມີແຕ່ຄຳເວົ້າຄຳຈາ ຄຳຂອບອົກຂອບໃຈ ຄຳຂອບພະຄຸນເນາະ ພີ່ນ້ອງເນາະ ແມ່ຮັກພໍ່ຮັກ ເອື້ອຍອ້າຍ ຜູ້ໃຫຍ່ໃຈດີທຸກທ່ານທີ່ຄອຍສົ່ງກຳລັງແຮງໃຈເນາະ ແລ້ວກະມື້ນີ້ທາງບ່າວຈັນກະຢາກຂອບບຸນຂອບຄຸນທາງແມ່ຄຳຕຸ້ຍ ພໍ່ບຸນລ້ຽງເນາະ ພໍ່ຮັກເພິ່ນຄອຍຈຸນເຈືອຄອບຄົວໂດຍຕະຫຼອດມາ ນີ້ແຫຼະ ມື້ນີ້ກະຊ່ອຍຊື້ແນວຢາກແນວກິນມາໃຫ້ທາງຄອບຄົວຂອງພວກເຮົາໄດ້ພົບປະໜ້າຕາເຮຮາກັນເນາະ. ແລ້ວກະອີກທ່ານໜຶ່ງເນາະ ກະຕ້ອງຂໍຂອບອົກຂອບໃຈທາງແມ່ໃຈດີ ພີ່ນ້ອງເອີຍ. ລ່າສຸດນີ້ເນາະ ແມ່ເພິ່ນກະຝາກມາໃຫ້ອີກ ສົ່ງແຮງໃຈ ຊື້ເຄື່ອງຢາກຂອງກິນ ແລ້ວແຕ່ວ່າຊັ້ນ ພີ່ນ້ອງເອີຍ ເຮັດບຸນຕາມຖະໜົນຫົນທາງ ຢືມເງິນເບື້ອງຕົ້ນເພິ່ນວ່າເນາະ. ເພິ່ນຝາກມາ 100 ຫຼຽນ ພີ່ນ້ອງເອີຍເນາະ. ດຽວກະຊິເອີ້ນຊື່ແມ່ເພິ່ນໃນຮອບຕໍ່ໆໄປເນາະ ພີ່ນ້ອງເນາະ. ເອົາ ສຳລັບມື້ນີ້ທາງບ່າວຈັນຂອບມຸກຂອບໃຈ ຂອບບຸນຂອບຄຸນເບິດສູ່ຄູ່ສູ່ຄົນເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຄອບຄົວຂອງພວກເຮົາ ໂດຍໃຫ້ກຳລັງແຮງໃຈ ໜຶ່ງຄອມເມັນ ໜຶ່ງກຳລັງແຮງໃຈ ຄືກຳລັງໃຈດີໆ ພີ່ນ້ອງເອີຍເນາະ. ບໍ່ວ່າຊິຄອມເມັນຕິເຕືອນ ຄອມເມັນຕິ ຄອມເມັນຊົມ ມີຄ່າກັບບ່າວຈັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ບ່າວຈັນກະຊິພະຍາຍາມປັບຕິເຕືອນຕົວເອງໄປເລື້ອຍໆ ພີ່ນ້ອງເອີຍເນາະ. ອາດຊິເວົ້າຈາບາງຄຳອາດຊິບໍ່ມ່ວນຫູ ບໍ່ຖືກອົກຖືກໃຈ ມີຄຳຕະຫຼົກເຮຮາຫົວແດ່ ກະເພື່ອຢາກໃຫ້ຖືກອົກຖືກໃຈເບິດສູ່ຄູ່ສູ່ຄົນນັ້ນແຫຼະ ພີ່ນ້ອງເອີຍເນາະ. ຄືເກົ່າເດີ ພີ່ນ້ອງເດີເນາະ ຮັກບ່າວຈັນກະຮັກນ້ອຍໆ ໃຫ້ຮັກນານໆ ພີ່ນ້ອງເອີຍເນາະ. ຜູ້ໃດທີ່ບ່າວຈັນບໍ່ໄດ້ທັກຫາ ລືມຈັ່ງຊັ້ນຈັ່ງຊີ້ ກະຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ເອົາ ຮັກແພງຄືເກົ່າ. ວັນທີ 17 18 ບ່າວຈັນກະຊິເດີນສາຍຊ່ວຍເຫຼືອພໍ່ແມ່ພີ່ນ້ອງຄືເກົ່າ. ຕິດຕາມເບິ່ງຄລິບບ່າວຈັນໄປເດີ ພີ່ນ້ອງເດີເນາະ. ເອົາ ມື້ນີ້ລາກ່ອນ ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ. ລາພ້ອມບັນຍາກາດໜອງປາກັບບ້ານຕົ້ນໄມ້ຂອງຕູ້ພໍ່ເພິ່ນ ພີ່ນ້ອງເອີຍເນາະ. ເອົາ ພຸ້ນແຫຼະເນາະ ມື້ໃດເພິ່ນອອກມາ ບ່າວຈັນຊິແຈ້ງພີ່ແຈ້ງນ້ອງອີກທີໜຶ່ງເນາະ. ມື້ນີ້ໄປແລ້ວ ພີ່ນ້ອງເອີຍ. ສະບາຍດີເບິດສູ່ຄູ່ສູ່ຄົນ ບາຍບາຍເນາະ. ໄປພີ່ນ້ອງ.